ສະບາຍດີພີ່ນ້ອງປະຊາຊົນລາວທຸກໆທ່ານ ທັງໃນ ແລະ ທັງນອກ. ມື້ນີ້ຊິມາເວົ້າເລື່ອງບັກສາຍລັບນິລະນາມ ບັກອັນນ່າ ລູກນ້ອງທອງລຸນເນາະ. ມັນກ້າດີຈັ່ງໃດ ຈຶ່ງມາຈ້າງອັນນ່າ ມາໃສ່ຂ່າວຫົວອັນນ່າ ນ້ອງຂຽວຂ້ອຍວ່າ 400,000 ໂດລາ. ມຶງມີເງິນຫຼາຍຂະໜາດ 400,000 ໂດລາ. ມຶງມີເງິນຫຼາຍຂະໜາດນັ້ນເລີຍຫວາ? ຖາມແດ່ ມຶງມີເງິນຫຼາຍຂະໜາດນັ້ນເລີຍບໍ່? ທອງລຸນ ລູກນ້ອງມຶງມີເງິນຫຼາຍຂະໜາດນັ້ນເລີຍບໍ່? 400,000 ໂດລາ ມັນບໍ່ແມ່ນໜ້ອຍເດ້. ມຶງຝັນໄປແລ້ວຫວາ? ມຶງເອົາເງິນ 400,000 ໂດລານະ ໄປສ້າງໂຮງໝໍໂຮງຮຽນໃຫ້ ຫຼືວ່າໄປສ້າງຖະໜົນຫົນທາງໃຫ້ຊາວບ້ານ ບ້ານນອກຄອກຄະນາພຸ້ນນະ. ມຶງຊິເອົາຫຍັງກັນນັກກັນໜາ ຮະ ກັບນ້ອງຂ້ອຍນີ້ ຮະ? ຊິເອົາຫຍັງກັນນັກກັນໜາກັບນ້ອງຂ້ອຍ ຮະ? ຝາກບອກມຶງເດີ ບັກສາຍລັບນິລະນາມ. ມຶງຢ່າຄິດວ່າກູບໍ່ຮູ້ວ່າມຶງຢູ່ສາຍໃດ. ມຶງຢູ່ໜ່ວຍ 53 ຫຼື 32 ຮະ? ມຶງຢູ່ໜ່ວຍ 53 ບໍ່? ອັນນ່າ 53 ຫຼື 32 ບອກມາ. ມຶງຢູ່ໜ່ວຍໃດ? ມຶງມີເງິນຫຼາຍຂະໜາດນັ້ນບໍ່? ຮະ? ກູຖາມມຶງແດ່ ມຶງເບິ່ງປະເທດມຶງແດ່ ທຸກກະທຸກ ຂໍທານເຂົາກິນຢູ່. ໂອ້ຍ ຄັນແນ່ຈິງເປີດໜ້າໃສ່ກັນໂລດ. ຢ່າສູ່ປິດບັງ ຢ່າສູ່ໄປນິລະນາມ. ທຸກມື້ນີ້ເຂົາບໍ່ມີນິລະນາມແລ້ວ ມຶງເຂົ້າໃຈບໍ່? ສູຊິນິລະນາມໄປຮອດໃສ? ຮະ? ເອົາເງິນ 400,000 ໂດລາມຶງຫັ້ນນະ ໄປສ້າງຖະໜົນຫົນທາງເດີ ໄປສ້າງໂຮງໝໍໃຫ້ປະຊາຊົນລາວເດີ. ໄປເບິ່ງຄົນລາວຕາມບ້ານນອກຄອກຄະນາພຸ້ນໄປ. ເອົາເງິນ 400,000 ໂດລານະ ບໍ່ໄດ້ຕ້ອງການດອກຫຳ ກູບໍ່ໄດ້ຕ້ອງການເດີ. ກູຮູ້ ຂ້ອຍນີ້ ອ້າຍເຖົ້າຂຽວແລ້ວນີ້ ຊິບອກໃຫ້ຊະ ສ້າງຖະໜົນຫົນທາງໃຫ້ປະຊາຊົນພຸ້ນເດີ. ເຊົາ ຢ່າສູ່ເຮັດຈັ່ງຊີ້ ຢ່າສູ່ຖອຍ. ເອົາ ໂຊກດີຫຳ.